ວັນທີ 9 ກັນຍາ ທີ່ນະຄອນຫຼວງວຽງຈັນ, ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ຈັດພິທີສະຫຼຸບສົກຮຽນປີ 2018 ຫາ 2019 ແລະ ໄຂສົກຮຽນໃໝ່ປີ 2019 ຫາ 2020 ຂຶ້ນຢ່າງເປັນທາງການ. ເປັນກຽດເຂົ້າຮ່ວມໂດຍຮອງສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ຮັກສາການຄະນະບໍດີຄະນະວິທະຍາສາດສັງຄົມ, ພ້ອມດ້ວຍການນຳມະຫາວິທະຍາໄລແຫ່ງຊາດ, ບັນດາພະນັກງານ, ຄູອາຈານ, ນັກສຶກສາ, ຜູ້ປົກຄອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດນີ້, ຜູ້ຮັກສາການຄະນະບໍດີຄະນະວິທະຍາສາດສັງຄົມ ໄດ້ກ່າວບົດລາຍງານກ່ຽວກັບຜົນສຳເລັດໃນການກໍ່ສ້າງນັກສຶກສາລະດັບປະລິນຍາຕີ ແລະ ປະລິນຍາໂທສົກຮຽນປີ 2018 ຫາ 2019 ຊຶ່ງປະກອບມີນັກສຶກສາລະດັບປະລິນຍາໂທ 132 ຄົນ, ຍິງ 50 ຄົນ, ປະລິນຍາຕີ 420 ຄົນ, ໄດ້ຮັບໃບປະກາສະນີຍະບັດແດງໜຶ່ງຄົນ ແລະ ໃນຈຳນວນນີ້ຍັງມີນັກສຶກສາຕ່າງປະເທດ ຄື ນັກສຶກສາຫວຽດນາມ ແລະ ສາທາລະນະລັດເກົາຫຼີ. ປັດຈຸບັນ, ຄະນະວິທະຍາສາດສັງຄົມປະກອບມີສາຂາວິຊາຮຽນ ເຊັ່ນ ລະດັບປະລິນຍາຕີມີ 12 ຫຼັກສູດ, ໃນນັ້ນມີສາມຫຼັກສູດເປັນລະບົບຕໍ່ເນື່ອງ, ລະດັບປະລິນຍາໂທມີຫົກຫຼັກສູດ ແລະ ພິເສດ, ຄະນະໄດ້ປະກາດນຳໃຊ້ຫຼັກສູດໃໝ່ ສາຂາການຄຸ້ມຄອງສັງຄົມໃນການຈັດສັນຍົກຍ້າຍ ທີ່ຈະເປີດສອນໃນລຸ້ນທຳອິດໃນສົກຮຽນປີນີ້. ພ້ອມດຽວກັນ, ທ່ານຍັງໄດ້ຍ້ອງຍໍຊົມເຊີຍຜົນສຳເລັດຂອງບັນດາພະນັກງານ, ຄູອາຈານ ແລະ ນັກສຶກສາທຸກຄົນ ທີ່ໄດ້ປະກອບສ່ວນເຂົ້າໃນການພັດທະນາຊັບພະຍາກອນມະນຸດ ຜ່ານການສຶກສາຮ່ຳຮຽນ, ເຂົ້າຮ່ວມກິດຈະກຳຕ່າງໆຂອງໂຮງຮຽນ. ເຊື່ອວ່າພາຍຫຼັງຈົບການສຶກສາແລ້ວ, ນັກສຶກສາທຸກຄົນ ບໍ່ວ່າຈະຢູ່ໃນໜ້າທີ່ຕຳແໜ່ງໃດກໍຕາມ, ຈະເຮັດສຳເລັດໜ້າທີ່ວຽກງານຂອງຕົນເອງ. ແບບວິທີການຮຽນຂອງຂ້າພະເຈົ້າ ກໍໄດ້ມີການແບ່ງເວລາຮຽນຢ່າງຄັກແນ່. ວັນເສົາວັນທິດ ຂ້າພະເຈົ້າກໍໄດ້ສຸມໃສ່ໃນການຮຽນ, ໂດຍສະເພາະກໍແມ່ນໄດ້ເອົາໃຈໃສ່ໃນການຂຶ້ນຫ້ອງເປັນປົກກະຕິເນາະ ຕາມຕາຕະລາງສອນແຕ່ລະວິຊາທີ່ທາງໂຮງຮຽນໄດ້ກຳນົດອອກມາ. ໃນການຂຶ້ນຫ້ອງຮຽນເນາະ ແລ້ວກໍໄດ້ເອົາໃຈໃສ່ຟັງຄູອາຈານໃນການສິດສອນ ແລ້ວພ້ອມນັ້ນນີ້ກໍໂດຍສະເພາະຂ້າພະເຈົ້ານີ້ແມ່ນເອົາໃຈໃສ່ໃນການເຮັດບົດລາຍງານຈົບວິຊາໃຫ້ສຳເລັດເນາະ ກ່ອນທີ່ເຮັດບົດລາຍງານວິຊາຕໍ່ໄປເນາະ. ໃນການສຶກສາໃນຄັ້ງນີ້ກໍຖືວ່າໄດ້ປະສົບຜົນສຳເລັດຫຼາຍ. ເຮົາໄດ້ທັງຄວາມຮູ້ ໄດ້ຈາກທັງພາກທິດສະດີເນາະ ໄດ້ໄປປະຕິບັດຕົວຈິງໃນໜ້າທີ່ວຽກງານ ຖືວ່າມີຜົນສຳເລັດຫຼາຍເນາະ ມັນໄດ້ນຳໃຊ້ເຂົ້າໃນວຽກງານຕົວຈິງຫຼາຍທີ່ສຸດເລີຍເຈົ້າ. ໃນນາມທີ່ນ້ອງເປັນນັກສຶກສາ ປ.ໂທ ຮຸ່ນ 6 ນີ້ກໍຖືວ່າປີນີ້ທີ່ໄດ້ຈົບສົກ 2017-19 ນີ້ ຄວາມຈິງແລ້ວກໍແມ່ນມີຄວາມພາກພູມໃຈຫຼາຍອາຈານ ໂດຍທີ່ຕົວເອງກໍບໍ່ຄິດວ່າຈະມາຮອດຈຸດນີ້ໄດ້. ການທີ່ເປັນນັກຂ່າວຢູ່ກໍຈິງ ເປັນນັກຂ່າວທາງດ້ານການສຶກສາ ແຕ່ວ່າເມື່ອເວລາເຮົາມາເຫັນເລື່ອງລະບົບການສຶກສາ ແລ້ວກໍມາຮຽນເອົາອີກ ຄິດວ່າການສຶກສາຂອງພວກເຮົາກໍແມ່ນມີຄວາມພັດທະນາຫຼາຍ ແລະ ທີ່ສຳຄັນ ທຳອິດຫຼາຍຄົນກໍບອກວ່າ ເປັນຫຍັງຈຶ່ງໄປຮຽນສາຂາທ່ອງທ່ຽວ ເປັນຫຍັງຈຶ່ງບໍ່ໄປຮຽນສາຂາທີ່ຕົວເອງໄດ້ຮຽນມາ. ການທີ່ພວກເຮົາມາຮຽນທ່ອງທ່ຽວ ກໍຖືວ່າເປັນສາຂາໜຶ່ງທີ່ມັນກວມລວມເອົາທຸກຂົງເຂດວຽກງານ. ດັ່ງນັ້ນ ເມື່ອເວລາມາຮຽນແລ້ວ ເປັນການພັດທະນາຄວາມຮູ້ຂອງຕົວເອງຫຼາຍຂຶ້ນຕື່ມ. ແລ້ວຫຼາຍຄົນຄິດວ່າຮຽນທ່ອງທ່ຽວອາດຈະບໍ່ກ່ຽວກັບນັກຂ່າວ, ຄວາມຈິງແລ້ວທຸກຂະແໜງການມັນກ່ຽວຂ້ອງກັນ. ດັ່ງນັ້ນ ການທີ່ມາຮຽນນີ້ກໍຖືວ່າເປັນການເປີດໂລກະທັດຂອງຕົວເອງຫຼາຍຂຶ້ນກວ່າເກົ່າ. ການສຳເລັດການສຶກສາໃນມື້ນີ້ ຖືເປັນໝາກຜົນອັນຍິ່ງໃຫຍ່ ແລະ ສຳຄັນສຳລັບນັກສຶກສາທຸກຄົນ, ແຕ່ນີ້ເປັນຜົນສຳເລັດຂັ້ນຕົ້ນຂອງການຮຽນຂັ້ນມະຫາວິທະຍາໄລ, ເພາະເປັນຄວາມຮູ້ພື້ນຖານທາງດ້ານທິດສະດີເທົ່ານັ້ນ. ນັກສຶກສາຕ້ອງໄດ້ເອົາໄປໝູນໃຊ້ເຂົ້າໃນພຶດຕິກຳຕົວຈິງ ຢ່າງມີຫົວຄິດປະດິດສ້າງ. ປີນີ້ພວກເຮົາໄດ້ມີການຄັດເລືອກໃຫ້ເປັນບຸກຄົນດີເດັ່ນ. ມາດຖານກໍຄື ອັນທີໜຶ່ງແມ່ນເລື່ອງການຮຽນ. ການຮຽນຕ້ອງແມ່ນຮຽນເກັ່ງ, ຄະແນນຢູ່ໃນຫ້ອງ ໝາຍຄວາມວ່າສະເລ່ຍຕ້ອງສູງສຸດກວ່າໝູ່ຢູ່ໃນຫ້ອງ. ອັນທີສອງມາແມ່ນການສົ່ງວຽກບ້ານທັນເວລາຕາມກຳນົດທີ່ອາຈານໃຫ້ ບໍ່ມີຄ້າງເນາະ. ແລ້ວກະອັນທີສາມແມ່ນເລື່ອງການມາຮຽນບໍ່ຂາດ ແລ້ວກະດຸໝັ່ນ ແລ້ວກະໃນການສ້າງຄວາມສາມັກຄີພາຍໃນຫ້ອງ ແບບວ່າໄດ້ດີ. ພວກເຮົາຈະປະເມີນເບິ່ງການເຄື່ອນໄຫວຕ່າງໆ ແລ້ວກະເບິ່ງການຫ້າວຫັນ ຄວາມຫ້າວຫັນອີກເຂົ້າໄປປະກອບ. ເພາະວ່າໃນການສະເລ່ຍຄະແນນບາງຄົນກໍຈະສູງຢູ່ ແຕ່ວ່າຍັງມີການຂາດຮຽນ, ຍັງບໍ່ຮ່ວມກິດຈະກຳ ຫຼືວ່າຍັງຂາດການສ້າງຄວາມສາມັກຄີຢູ່ພາຍໃນ ກະບໍ່ໄດ້ເນາະ. ພວກເຮົາຈະມີມາດຖານເບິ່ງໃສ່ ສຳລັບ ນັກຮຽນ ຕໍ່ໆໄປພວກເຮົາກໍຈະມີການຄັດເລືອກ ແຕ່ລະລຸ້ນພວກເຮົາຈະມີການຄັດເລືອກ. ແລະ ເພື່ອເປັນການກະກຽມສະຫຼອງການສ້າງຕັ້ງຄະນະວິທະຍາສາດສັງຄົມຄົບຮອບ 20 ປີ ໃນເດືອນມິຖຸນາປີ 2020 ທີ່ຈະມາເຖິງ, ກໍຄືສ້າງຜົນງານໃນສົກຮຽນໃໝ່. ບັນດາພະນັກງານ, ຄູອາຈານ ແລະ ນັກສຶກສາທຸກຄົນ ຈະໄດ້ສືບຕໍ່ຍຶດໝັ້ນແນວທາງພັດທະນາການສຶກສາໄປຕາມຫ້າຫຼັກມູນການສຶກສາ ແລະ ຂໍ້ແຂ່ງຂັນ, ຮຽນດີ, ຮຽນເກັ່ງ, ສ້າງສະພາບແວດລ້ອມທີ່ດີ ແລະ ຕ້ານປາກົດການຫຍໍ້ທໍ້, ສົ່ງເສີມການຄົ້ນຄິດວິທະຍາສາດພື້ນຖານໃຫ້ເດັ່ນ ແລະ ໃຫ້ມີລັກສະນະແຜ່ຫຼາຍ, ສືບຕໍ່ພົວພັນກັບສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ ເພື່ອຍາດແຍ່ງເອົາທຶນຮອນໃຫ້ແກ່ການສຶກສາຄົ້ນຄວ້າດ້ານວິຊາການ.